ໃນວັນທີ 15 ຫາ 16 ຕຸລາ 2025 ທີ່ແຂວງໄຊຍະບູລີ ໄດ້ຈັດກອງປະຊຸມໃຫຍ່ຜູ້ແທນອົງຄະນະພັກຄັ້ງທີ 8 ຂຶ້ນທີ່ຫ້ອງປະຊຸມໃຫຍ່ຂອງແຂວງ. ໃນການເປັນປະທານຂອງສະຫາຍ ພົງສະຫວັນ ສິດທະວົງ ກຳມະການສູນກາງພັກ ເລຂາຄະນະບໍລິຫານງານພັກ ເຈົ້າແຂວງໄຊຍະບູລີ, ໃຫ້ກຽດເຂົ້າຮ່ວມໂດຍສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ ເລຂາຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ, ສະຫາຍ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ມີຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ, ບັນດາສະຫາຍຄະນະປະຈຳພັກແຂວງ, ກຳມະການພັກແຂວງ, ພະນັກງານອາວຸໂສບຳນານ, ຜູ້ແທນສົມບູນ ແລະ ແຂກຖືກເຊີນເຂົ້າຮ່ວມທັງໝົດ 405 ສະຫາຍ, ຍິງ 72 ສະຫາຍ. ໃນນີ້ມີຜູ້ແທນສົມບູນ 325 ສະຫາຍ, ຍິງ 56 ສະຫາຍ. ໃນກອງປະຊຸມ, ສະຫາຍ ພົງສະຫວັນ ສິດທະວົງ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ຫຼັງຈາກນັ້ນກໍໄດ້ຜ່ານບັນດາເອກະສານຕ່າງໆ ເປັນຕົ້ນແມ່ນຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ 5 ປີຂອງແຂວງ, ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກແຂວງສະໄໝທີ 7. ຈາກນັ້ນສະຫາຍ ວິສຸກ ພົມພິທັກ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ກໍໄດ້ຂຶ້ນຜ່ານມາດຖານເງື່ອນໄຂຜູ້ສະໝັກເລືອກຕັ້ງ ແລະ ປະກາດລາຍຊື່ຜູ້ສະໝັກຮັບເລືອກຕັ້ງຄະນະບໍລິຫານງານພັກແຂວງຊຸດໃໝ່. ກອງປະຊຸມໄດ້ດຳເນີນການປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກແຂວງໄຊຍະບູລີຊຸດໃໝ່, ຊຶ່ງມີຜູ້ສະໝັກເລືອກຕັ້ງທັງໝົດ 41 ສະຫາຍ, ຍິງ 9 ສະຫາຍ, ໂດຍເລືອກເອົາ 37 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເລືອກເອົາຄະນະປະຈຳພັກແຂວງ 11 ສະຫາຍ, ຍິງ 2 ສະຫາຍ, ເລືອກເອົາສະຫາຍ ເພັງນິລັນ ຄຳພັນເພັງ ເປັນເລຂາຄະນະບໍລິຫານງານພັກແຂວງ, ເລືອກເອົາສະຫາຍ ດວງຕາ ໄຊວຸດ ແລະ ສະຫາຍ ສີສອນພັນ ບຸນສີ ເປັນຮອງເລຂາ, ເລືອກເອົາສະຫາຍ ຄຳເລັກ ແກ້ວວິໄລພອນ ເປັນປະທານຄະນະກວດກາພັກແຂວງ, ເລືອກເອົາສະຫາຍ ໜູໄຊ ໜໍ່ກີຍ່າ, ສະຫາຍ ສີທອນ ພັນທະວົງ ແລະ ສະຫາຍ ທອງສຸກ ເສັງທໍ່ ເປັນຮອງປະທານຄະນະກວດກາພັກແຂວງ. ພ້ອມກັນນີ້, ກອງປະຊຸມໄດ້ມີການປ່ອນບັດຄັດເລືອກເອົາຜູ້ແທນສົມບູນ 27 ສະຫາຍ, ຍິງ 4 ສະຫາຍ ແລະ ສຳຮອງ 5 ສະຫາຍ, ຍິງ 1 ສະຫາຍ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ຕອນທ້າຍກອງປະຊຸມ, ສະຫາຍປະລິນຍາເອກ ຄຳພັນ ພົມມະທັດ ກໍໄດ້ເປັນກຽດມີຄຳເຫັນໂອ້ລົມຕໍ່ກອງປະຊຸມ ແລະ ເນັ້ນໃຫ້ຄະນະບໍລິຫານງານພັກຊຸດໃໝ່ຍຶດໝັ້ນ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ກັບການສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ, ຮັບຜິດຊອບວຽກງານໃດກໍຕ້ອງເຂົ້າໃຈເຖິງບັນຫາຕ້ອງໄດ້ແກ້ໄຂໃນວຽກງານນັ້ນ. ເຮັດຮອດໃສຕ້ອງສ້າງການປ່ຽນແປງຮອດຫັ້ນ. ວຽກບໍ່ເດີນຕ້ອງພິຈາລະນາຜູ້ຮັບຜິດຊອບ, ມີການກະທຳຜິດ ແລະ ສ້າງຜົນເສຍຫາຍຕ້ອງລົງວິໄນຢ່າງເຂັ້ມງວດ ແລະ ທັນການ. ຖືສຳຄັນໃນການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນຊາຍແດນ, ສະກັດກັ້ນເຄືອຂ່າຍການຄ້າຂາຍຂອງເຖື່ອນ, ການບຸກລຸກດິນປ່າຂອງລັດທຸກປະເພດ, ສະກັດກັ້ນ ແລະ ທັບມ້າງການເຄື່ອນໄຫວການຄ້າມະນຸດ, ການຍົກຍ້າຍຊື້ຂາຍສິ່ງເສບຕິດ ແລະ ອາຊະຍາກຳອື່ນໆ. ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຈັດຕັ້ງພັກ, ອຳນາດການປົກຄອງແຕ່ລະຂັ້ນ ຖືເອົາບັນຫານີ້ເປັນວຽກງານທີ່ສຳຄັນປະຈັນບານ ແລະ ຂັບເຄື່ອນຕາມເນື້ອໃນຂອງວາລະແຫ່ງຊາດ. ການພັດທະນາເສດຖະກິດສັງຄົມເປັນເອກະລາດເຈົ້າຕົນເອງ ກໍຕ້ອງຕິດພັນກັບການຮັບປະກັນການສະໜອງບັນດາປັດໄຈພື້ນຖານໃຫ້ແກ່ການຜະລິດທາງພາຍໃນ ເພື່ອຮັບປະກັນການສົ່ງອອກນຳເຂົ້າມີຄວາມດຸ່ນດ່ຽງ ແລະ ສະເໝີພາບ, ເປັນເຈົ້າການໃນການດຳເນີນກົນໄກ ແລະ ການຂັບເຄື່ອນການເຄື່ອນໄຫວການລົງທຶນໃນບັນດາໂຄງການຕ່າງໆ ທີ່ນຳຜົນປະໂຫຍດສູງສຸດມາສູ່ປະເທດຊາດ.